ໜຶ່ງ ສອງ ສາມ ສີ່ ຈັກຄົນນັບ? ບິລລີກ່ອນ ບໍ່ໃຊ່ເນາະ ບໍ່ໃຊ່ເນາະ ໄປຊິງເລີຍເຈົ້າ. ໂອເຄ ກໍເປັນນະ. ໂອເຄ ໂອເຄ ສະນັ້ນ ສີ່ຄົນຢູ່ກາງນີ້ອອກໄປຕິວນີ້ ແຖວນີ້ເນາະ. ໂອເຄ ສີ່ຄົນຢູ່ກາງ. ປິ່ນໜ້າໄປທາງພຸ້ນ ປິ່ນໜ້າໄປທາງພຸ້ນ ແລະໃຫ້ເຂົາເຈົ້າເຫັນເຈົ້າສະແດງ. ໂອເຄ ປິ່ນໜ້າໄປທາງພຸ້ນ ທາງພຸ້ນ ເລີ່ມທາງຫຼັງເນາະ ແລະຄົນເຂົາເຈົ້າບໍ່ເຫັນ. ໂອເຄ ສະນັ້ນ ຜູ້ທີ່ຢືນຂ້າງໜ້າ ປິ່ນຫຼັງ ປິ່ນຫຼັງອີກ ປິ່ນ ໂອເຄ ໂອເຄ ທຸກຄົນ ຖ້າວ່າຜູ້ໃດເບິ່ງຫັ້ນນະ ຜິດກະຕິການະ ບໍ່ຕ້ອງຫຼຽວຫຼັງ ເຖິງວ່າເຂົາເຈົ້າ ຮອດເວລາເຂົາເຈົ້າຕຶ້ງ ຕຶ້ງ ຕຶ້ງ ແລ້ວຈຶ່ງຫຼຽວເບິ່ງ. ຖ້າວ່າບໍ່ມີຫຍັງເກີດຂຶ້ນເລີຍ ຢູ່ຊື່ໆ ເຂົ້າໃຈບໍ່? ບໍ່ຕ້ອງເບິ່ງຫຼັງ. ກຳມະການຈະເປັນອີກສອງຄົນໄດ້ບໍ່? ບິລລີ ບິລລີ ຢູ່ຫຼັງເບິ່ງ. ຖ້າວ່າຜູ້ໃດຫຼຽວຫຼັງແລ້ວແມ່ນຜິດກະຕິກາ ເຂົ້າໃຈບໍ່? ເບິ່ງເຂົາເຈົ້າດີໆ. ແລ້ວແມ່ນອີກຜູ້ໜຶ່ງເບິ່ງແຖວນີ້. ໂອເຄ ໂອເຄ. ສະນັ້ນ ອາຈານ ຜູ້ທີ່ສະແດງແມ່ນສອງຄົນນີ້ເນາະ. ກຽມນີ້ເບິ່ງດີໆ. ເຂົາເຈົ້າເຮັດ ເຂົາເຈົ້າສະແດງແນວໃດ? ຕົວຢ່າງ ແລະສຸດທ້າຍ ຜູ້ສຸດທ້າຍນະ ຈະມາສະເຫຼີຍຄຳຕອບວ່າຢາກໄດ້ຜົນບໍ່? ເຂົາຈະເຮັດຕໍ່ໆກັນໄປສຸດທ້າຍເລີຍ. ເຂົ້າໃຈ? ໂອເຄ ກໍໄດ້. ເຮົາຈະເຮັດທ່າທີຄືໂຕສັ່ນເນາະ ໂຕສັ່ນເລີຍ. ຫຼັງຈາກນັ້ນ ສຸດທ້າຍເຮົາຈະບໍ່ເຮັດແລ້ວ ເຮົາຈະມາບອກຂ້ອຍວ່າສັດອີ່ຫຍັງໂຕນີ້ຫັ້ນນະ ເຂົ້າໃຈບໍ່? ຄືຂ້ອຍຈະເຮັດຄືໂຕໝາບໍ່ ໂຕຊ້າງບໍ່ ໂຕປາກໍແລ້ວແຕ່. ແຕ່ວ່າສຸດທ້າຍ ຜູ້ສຸດທ້າຍຈະມາບອກຂ້ອຍວ່າ ເຂົາຈະເຮັດກ່ຽວກັບຄືສັດປະເພດໃດ. ເຂົ້າໃຈບໍ່? ກະຕິກາເຂົ້າໃຈແລ້ວບໍ່? ສະນັ້ນເລີ່ມເລີຍເນາະ. ບໍ່ຕ້ອງເບິ່ງຫຼັງ ບໍ່ໃຫ້ມີສຽງນຳ. ຖ້າຜູ້ໃດຜິດເດີ. ໂອເຄ. ໂອເຄ ຂໍປ່ຽນກະຕິກາໜ້ອຍໜຶ່ງເນາະ. ຟັງເດີ. ກະຕິກາລະແມ່ນ ເຮົາຈະບໍ່ເຮັດຄືສັດອີ່ຫຍັງກໍໄດ້ ເຮົາຈະແອັກຊັນຊື່ໆ ເຮົາຈະສະແດງຊື່ໆວ່າ ຕົວຢ່າງຄືຂ້ອຍຈະເຮັດແມ່ນບໍ່ເນາະ ເອັດ ເອັດ ແລະສຸດທ້າຍ ຜູ້ທີ່ສຸດທ້າຍບໍ່ຕ້ອງເຮັດແລ້ວ ມາຢືນຢູ່ຕໍ່ໜ້ານີ້ ແລະສະແດງໃຫ້ຄືຜູ້ນີ້ບໍ່ ເຂົ້າໃຈບໍ່? ແລະຜູ້ນີ້ຈະເບິ່ງວ່າຄືບໍ່? ໂອເຄ ຖ້າວ່າຄືເປັນຊະນະ ບໍ່ມີຜູ້ໃດຄືແມ່ນໝາຍຄວາມວ່າ ໂອເຄ ກຳມະການທີ່ລົງໂທດ. ໂອເຄ ກຳມະການພ້ອມແລ້ວບໍ່? ພ້ອມແລ້ວບໍ່ຕ້ອງຫຼຽວຫຼັງເດີ. ມີບັນຫາກໍບໍ່ຕ້ອງຫຼຽວຫຼັງ ເຂົ້າໃຈບໍ່? ຈົນກວ່າເຂົາຈະປຶ້ງໆໆໆ ແລ້ວຫຼຽວຫຼັງ. ໂອເຄ ຈູເຢເຊີ ແລ້ວແຕ່ຕັ້ງກັນ ຕັ້ງກັນ. ເວລາທີ່ມາສະແດງຄືເກົ່າ ເຂົ້າໃຈບໍ່? ຖ້າບໍ່ຄື ກຳມະການເສຍຊີວິດ. ໂອເຄ ບໍ່ຕ້ອງເບິ່ງເດີ ບໍ່ກິນງ່າຍ ບໍ່ຕ້ອງເບິ່ງ. ໂອເຄ. ໂອ້ຍ ຕອບກັນໄປ. ໂອເຄ ມາ. ໃຫ້ເຮັດກ່ອນເນາະ ເອເຮັດກ່ອນ ເບິ່ງດີໆ ໂອເຄ ໃຫ້ລາວເຮັດ ແມ່ນລະ ລາວເຮັດກ່ອນເລີຍ ແລ້ວຈະນັບທີ ບໍ່ແມ່ນ ຕອນນັ້ນແມ່ນມວຍຕອບລະແອັກຊັນຊື່ໆ ແມ່ນທ່າທີ ໂອເຄ ຢ່າໄປເລື່ອງໃຫ້ ສະແດງວ່າເຂົາເຈົ້າເຄີຍເຮັດແນວໃດ ເຈົ້າເຮັດແນວໃດ ເບິ່ງ ເບິ່ງເຫັນ ສຸດທ້າຍ ໂອເຄ ສຸດທ້າຍ ເຮັດ ສະແດງ ສະແດງ ເຮັດແນວໃດ ໂອເຄ ທີສອງ ໂອເຄ ດີ ສຳລັບນີ້ມາສະແດງ ສຸດທ້າຍຄຳຕອບກໍໂອເຄ ພີ່ກໍມວຍກ່ອນ ໄປກ່ອນ ໂອເຄ ທີມຫົວໜ້າ ຫົວໜ້າ ນີ້ ເຫັນບໍ່ ເຫັນບໍ່ ເຮົາເຫັນໜ້າກັນແລ້ວ ເພື່ອໃຫ້ເບິ່ງກັນ ໄກ່ພັນ ເຫັນບໍ່ ແບບນີ້ສຸດທ້າຍເປັນ ໂອເຄ ເກັ່ງເນາະ ທີນີ້ເນາະ ໂອເຄ ໂອເຄ ເກັ່ງ ເກັ່ງຫຼາຍ ໂອເຄ ບໍ່ເປັນ ໂອເຄ ເຊີນເຂົ້າບ່ອນນັ່ງໄດ້ເນາະ ໂອເຄ ເກັ່ງຫຼາຍ ຕ້ອງມີທີໜຶ່ງ ທີມງານນີ້ ໂອເຄ ທີມງານນີ້ ນີ້ເປັນສຸດທ້າຍເນາະ ສຸດທ້າຍ ທີມງານນີ້ ໂອເຄ ແລ້ວໃຫ້ເຄິ່ງໜຶ່ງນີ້ໄປທາງນີ້ ເຄິ່ງໜຶ່ງນີ້ໄປທາງນີ້ ແລະເກມຈະເປັນສຸດທ້າຍແລ້ວ ແລະສຸດທ້າຍ ເຕະບານບໍ່?